ສະບາຍດີ. ສະບາຍດີ. ໂອ້ ສະບາຍດີ ງາມແທ້ເຮີ້ຍ. ຊື່ບໍ່? ໃຜນີ້ນະ? ບໍ່ ແກ້ວ. ບ່າວແກ້ວ. ເຈົ້າຍັງຈື່ດີເນາະ. ຫຍັບມາພີ້ລູກ ຫຍັບມາພີ້ ເຈົ້າຜູ້ນ້ອຍ. ໂອ້ຍ ເປັນຕາແພງອີ່ຫຼີພີ່ນ້ອງເອີຍ. ເອົາ ນ້ອງອີຮັບເງິນ ເອົາ ມາລູກ. ໂດຍ ມາ ໂອເຄ ຊື້ເຂົ້າໜົມກິນນຳກັນເດີລູກເດີ. ຄັນອອກເມືອບ້ານ ຄັນວ່າບໍ່ຊື້ເຂົ້າໜົມກະພາກັນຊື້ໝາກເຜັດແປ້ງນົວກະໄດ້ເດີ. ໂດຍ ມີແຕ່ວ່ານ້າບ່າວຊິມາອີກ ມາຢາມໃໝ່ລະຊິຊື້ເປັນເຂົ້າໜົມມາໃຫ້ ເພາະວ່າມື້ນີ້ນະ ນ້າບ່າວມັນມາພ້າວ ລະກະເລີຍບໍ່ໄດ້ແວ່ຊື້ ຢ້ານຝົນຕົກແດ່ ນ້າບ່າວກະຢ້ານຝົນຕົກ. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດຄລິບເປີດພາບໄປຢູ່ທີ່ບ້ານນ້ອງອູນ້ອງອີ ພີ່ນ້ອງເອີຍເນາະ. ກະບ່າວແກ້ວກະດົນແລ້ວບໍ່ໄດ້ມາຫານ້ອງອູນ້ອງອີ ພີ່ນ້ອງເອີຍເນາະ. ມື້ນີ້ມີເວລາ ລະກະບ່າວແກ້ວກະເລີຍມາຢ້ຽມຢາມຖາມຂ່າວນ້ອງເພິ່ນ ພີ່ນ້ອງເອີຍເນາະ. ກະມາເບິ່ງເຮືອນຊານ ທີ່ວ່າ FC ວ່າສົນໃຈວ່າຢາກໃຫ້ບ່າວແກ້ວມາອັບເດດໃຫ້ເບິ່ງ ພີ່ນ້ອງເອີຍເນາະ. ຖືວ່າສັງກະສີຊິມຸງຫຼັງຄານີ້ຍັງບໍ່ທັນມີ ພີ່ນ້ອງເອີຍເນາະ. ທີ່ປະເພິ່ງເຈິງແບບນີ້ ພີ່ນ້ອງເອີຍເນາະ. ເພາະວ່າມີແຕ່ພໍ່ຊ່າງເພິ່ນຂຶ້ນໂຄງໄວ້ ພີ່ນ້ອງເອີຍເນາະ. ກະຍັງບໍ່ທັນມີສັງກະສີ ພີ່ນ້ອງເອີຍເນາະ ຫຼືວ່າແຜ່ນໂລຊິງຍັງບໍ່ທັນມີ ແລ້ວກະເພິ່ນກະບໍ່ໄດ້ມຸງ ພີ່ນ້ອງເອີຍເນາະ. ຢ້ານໄມ້ແຫຼະ ມັນຊິໄປກ່ອນ ມັນຊິດອກນະ ພີ່ນ້ອງເອີຍເນາະ. ພໍດີກະເພິ່ນຍັງບໍ່ທັນມຸງອີ່ຫຼີ ພີ່ນ້ອງເອີຍເນາະ. ກະເພິ່ນກະຍັງບໍ່ທັນດຳເນີນການວ່າຊິເປັນແນວໃດເນາະ ພໍ່ແມ່ພີ່ນ້ອງເອີຍເນາະ. ກະປະມານນີ້ແຫຼະ ທີ່ວ່າບ່າວແກ້ວມາກະຄືວ່າ FC ເພິ່ນສົນໃຈວ່າຢາກໃຫ້ບ່າວແກ້ວມາຖ່າຍມາເບິ່ງເນາະ. ຖືວ່າເພິ່ນກະຢາກໃຫ້ມາຢ້ຽມມາຢາມ ຖາມຂ່າວນ້ອງໆເພິ່ນແຫຼະ ພີ່ນ້ອງເອີຍເນາະ. ແຕ່ວ່າກະປ່ຽນແປງຫຼາຍ ພີ່ນ້ອງເອີຍເນາະ. ນ້ອງເພິ່ນກະແບບ ບ່າວແກ້ວບໍ່ໄດ້ມາຫຼາຍມື້ຫຼາຍເດືອນ ພີ່ນ້ອງເອີຍເນາະ. ກະເລີຍນ້ອງໆເພິ່ນກະບໍ່ຢາກມາໂຮມນຳເລີຍ ພີ່ນ້ອງເອີຍເນາະ. ແຕ່ເພິ່ນກະກຳລັງສ້າງວ່າຖຽງໜຶ່ງອີກ ພີ່ນ້ອງເອີຍເນາະ. ເຫັນໃນນ້ອງໂອ ສະບາຍດີເດີ. ໂອ້ ສະບາຍດີ ງາມແທ້ເຮີ້ຍ. ຄືບໍ່ໃສ່ເກີບຫຍັງລະ? ຢາກໃສ່ ຍາມໄປນຳເດີ່ນ ຍາມໄປປ່າໃສ່. ຍາມໄປນຳເດີ່ນລະບໍ່ຢາກໃສ່ ໄປປ່າລະໃສ່. ໂດຍ. ເປັນແນວໃດຄືບໍ່ຢາກໃສ່? ບໍ່ຢາກໃສ່. ມັນເປັນແນວໃດ? ມັນລຳຄານບໍ່ ໃສ່ເກີບ? ໂດຍ. ຍ່າງຕີນເປົ່າແລ້ວມັນມ່ວນ. ໂດຍ. ເຫັນນ້ຳແລ້ວກະຢຽບໃສ່ເນາະ. ໂດຍ. ໂອ້ ຄັກອີ່ຫຼີເນາະ ຕີນແຕ່ງຕິອັນນີ້ເນາະ. ເປັນແນວໃດ ຄືຍັງບໍ່ທັນມຸງ? ຍັງ. ຍັງບໍ່ທັນມຸງ ຍັງບໍ່ທັນມີສັງກະສີບໍ່? ໂດຍ. ເຈົ້າຄືບໍ່ເອົາເງິນໄປຊື້ສັງກະສີມາມຸງ? ຫຶ? ຈັກແຫຼະ. ຈັກແຫຼະ. ເພິ່ນຍັງບໍ່ທັນວ່າແນວໃດເນາະ. ໂດຍ. ການມຸງນີ້ ເປັນແນວໃດ ອັນນ່າ ຫ້ອງນອກຫ້ອງນ້ຳນີ້ເຈົ້າ ໃຊ້ສະດວກສະບາຍຢູ່ຕິຫຳ? ໂດຍ. ນ້ຳເດ້ ໃຊ້ສະດວກບໍ່? ໂດຍ ສະດວກຢູ່. ເຈົ້າປູກຫຍັງ? ເຈົ້າເຮັດຮົ້ວປູກຫຍັງ? ປູກໝາກສາລີ. ໄປເບິ່ງໝາກສາລີເຈົ້າ. ໂອ້ ດຸເນາະເຈົ້າເນາະ. ພີ່ອ້າຍໄດ້ປູກ. ພີ່ອ້າຍ? ໂດຍ. ໂອ້ ພີ່ອ້າຍເຈົ້າປູກ ເຮັດຮົ້ວ. ໂອ້ ລາວເອົາລົດໄຖບໍ່ນີ້? ໂດຍ. ຫຼືຂຸດ? ເອົາລົດໄຖ. ສາລີຫຍັງອັນນີ້ ເຫັນບໍ່? ມັນຄືບໍ່ງາມ ຄືມັນແດງຢູ່? ບໍ່ໄດ້ຫົດນ້ຳມັນ. ບໍ່ໄດ້ຫົດນ້ຳ. ໂດຍ. ປົກກະຕິໝາກສາລີ ສາລີຕ້ອງປູກຢູ່ໄຮ່ນາ ຜູ້ງາມ ເຮັດເປັນຂຸມເປັນຂຸມ. ນີ້ກະງາມຄືກັນ ຄັນເຈົ້າເຮັດເປັນຂຸມ. ອັນນີ້ບໍ່ໄດ້ເຮັດເປັນຂຸມແມ່ນບໍ່? ໂດຍ. ປູກໄປແບບນີ້ມັນກະບໍ່ງາມແຫຼະຫຳເອີຍ. ເອີ ເນາະ ເຮືອນເຈົ້າເນາະ ໂອ້ ເບິ່ງຊົງກໍງາມຢູ່. ເຮັດຈັ່ງໃດເຮືອນເຈົ້າຈຶ່ງຊິແລ້ວບາດນີ້? ບໍ່ແລ້ວກໍຢ່າມັນ. ບໍ່ແລ້ວກໍຢ່າມັນ. ໂດຍ. ແລ້ວເຈົ້າຊິນອນຢູ່ໃສຊະ? ນອນຖຽງເກົ່າ. ນອນຖຽງເກົ່າ. ໂດຍ. ບໍ່ຢ້ານລົມພັດບໍ່? ລົມພັດກໍລົງນັ່ງໃນຂີ້ດິນ. ລົມພັດແລ້ວລົງນັ່ງຢູ່ຂີ້ດິນ. ໂດຍ. ໂອ້ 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 ລົມພັດມື້ນັ້ນເຈົ້າບໍ່ຢ້ານບໍ່? ຢ້ານ. ຢ້ານບໍ່? ໂດຍ. ກົກໄມ້ຈົນຫັກ. ກົກໄມ້ຫັກ? ໂດຍ. ກົກໄມ້ແຖວໃດຫັກ? ແລ້ວຜູ້ໃກ້ກັບພັງໜອງ. ໂອ້ ພັງໜອງນີ້. ໂດຍ. ແລ້ວກໍຫັກ. ໂອ້ ອັນຕະລາຍເດ້ເຮີ້ຍ. ດີເດ້ຖຽງບໍ່ໄປນຳເນາະ. ໂດຍ. ຖຽງໄປນຳແລ້ວບໍ່ໄດ້ຢູ່ໃສ ຈັກຊິພັກອາໄສຢູ່ໃສ ແມ່ນບໍ່? ໂດຍ. ໄປເບິ່ງເຮືອນເຈົ້າ. ນ້ຳບ່າວບໍ່ໄດ້ມາຈັກມື້ລະ ຈຳບໍ່? ເອີ ໂຕ ຢູ່ນີ້ຍັງຮົ່ມຢູ່ດີເດ້. ໄປ ຂຶ້ນເທິງ ຂຶ້ນໄດ້ບໍ່? ໂອ້ ໄດ້ເສີຍ. ພີ່ນ້ອງເອີຍ ດິນນີ້ແໜ້ນຄັກແລ້ວແບບນີ້ເນາະ. ໂດຍ. ໂອ້ ໂຕ ພໍ່ແມ່ພີ່ນ້ອງເອີຍ ຄັກອີ່ຫຼີນີ້. ແຕ່ຍັງບໍ່ທັນມຸງ ໂຄງຮ່າງນີ້ຄັກຢູ່ ແຕ່ສີມືພໍ່ຊ່າງ ພີ່ນ້ອງເອີຍເນາະ. ພໍ່ຊ່າງເປັນຜູ້ເຮັດເນາະ ພີ່ນ້ອງເອີຍ. ສະບາຍດີລະ. ສະບາຍດີ. ໂອ້ ຜົມເຈົ້ານີ້ຍັງບໍ່ຕັດເທື່ອເນາະ. ບໍ່. ເປັນແນວໃດຄືບໍ່ຢາກຕັດ? ຢາກຕັດຢູ່. ນີ້ຂຶ້ນມາພີ້ ອ້າຍຊິຖາມ. ເອີ ນີ້ ມາທາງນີ້. ເປັນໃດເຮືອນຊານເຮົາ ຄືຍັງບໍ່ທັນມຸງ? ຈັກແລ້ວ ບໍ່ຮູ້. ເຮັດຈັ່ງໃດມັນຈຶ່ງຊິແລ້ວບາດນີ້? ບໍ່ຮູ້. ບໍ່ຮູ້. ເຈົ້າຄືບໍ່ບອກພໍ່ແມ່ຂາຍງົວ ແລ້ວກະໄປຊື້ສັງກະສີ ບໍ່ໄດ້ບໍ່? ຈັກເພິ່ນ. ຈັກນຳເພິ່ນ. ເອີ ນ້ຳບ່າວຫຍອກຊື່ໆເດີ. ເອີ ກະຟັງເບິ່ງກ່ອນ ງົບອີ່ຫຍັງ ກະຖ້າວ່າມີທາງເບົາລີກະໂອເຄ. ເພິ່ນກໍບໍ່ໄດ້ວ່າຫຍັງບໍ່? ເພິ່ນວ່າ ບ່າວບີເວົ້າວ່າຊ່ວຍກະເບື້ອງ. ອໍ ບ່າວບີວ່າຊິຊ່ອຍກະເບື້ອງໃຫ້. ໂດຍ. ທາງຜູ້ໃຫຍ່ໃຈບຸນເພິ່ນບໍ່? ໂດຍ. ຊ່ອຍກະເບື້ອງ. ເອີ ເປັນແນວໃດ ບໍ່ໄດ້ມາຫຼາຍມື້ຫຼາຍວັນ ບໍ່ຢາກຈຳຂ້ອຍບໍ່? ຈຳຢູ່. ຈຳຢູ່ ແຕ່ບໍ່ກ້າມາ. ໂດຍ. ບໍ່ກ້າມາຫາຕິ. ເປັນແນວໃດ ໜ້າໂຫດບໍ່? ໜ້າໂຫດກວ່າເກົ່າບໍ່? ນັ່ງລົງ ນັ່ງລົງ ຈຸລຸກກຣູ ຈຸລຸກກຣູ. ເອີ ສະບາຍດີປ້າລຸງອີກເທື່ອໜຶ່ງລູກ. ສະບາຍດີ. ເອີຍ ໃສ່ທ້າວອີ່ຫຍັງກໍ? ທ້າວອາ. ບໍ່ແມ່ນ ທ້າວອີ່ຫຍັງ? ແມ່ນແຫຼະ. ນາງອີໄປໃສ? ຢ້ານລະບໍ່? ທ້າວອິນເດຍເດ້. ທ້າວອິນເດຍ. ເອີ ບໍ່ໄດ້ມາດົນພີ່ນ້ອງເອີຍ. ນ້ອງໆເພິ່ນກະ ອ້າຍກໍບໍ່ໄດ້ຊື້ຫຍັງມາຕ້ອນ ມື້ນີ້ມາພ້າວແດ່ ມີແຕ່ອ້າຍຊິເອົາເງິນໃຫ້ ເຈົ້າຊື້ກິນເອງ ຄັນອອກມາພຸ້ນເດີ. ໂດຍ. ອີ ມາພີ້ ອີ. ເປັນຈັ່ງໃດ ເອື້ອຍເຈົ້າໄດ້ລູກແລ້ວບໍ່? ຍັງ. ຍັງ. ແມ່ເຈົ້າກັບໄທແລ້ວບໍ່? ບໍ່. ຈັກ ບໍ່ຮູ້. ແມ່ເຈົ້າໄປໄທແລ້ວບໍ່ ຫຼືຍັງ? ຍັງ. ຫັ້ນ ຖາມກີ້ນີ້ບັດບໍ່ຮູ້. ຖາມບັດບໍ່ຮູ້ເພິ່ນວ່າ ພີ່ນ້ອງເອີຍ. ບໍ່ແລ້ວພັດຍັງ. ໂອ້ຍ ນ້ອງໂອ ນ້ອງໂອ ຄົນຍິ້ມເກັ່ງ. ເອີ ມາພີ້ລູກ. ໂອ້ ໂອ້ ນ້ອງອີມາພີ່ນ້ອງເອີຍ ເອີຍ ໂອ້ຍ ໄດ້ນຸ່ງເສື້ອງາມແທ້ລູກ. ສະບາຍດີ. ສະບາຍດີ. ໂດຍ ນີ້ມານັ່ງນີ້ ນີ້ ມານັ່ງໃກ້ນ້ອງອູນີ້ໄປ. ນ້ອງອູຫຼືນ້ອງອາ? ນ້ອງອາຫຼືນ້ອງອູ? ນ້ອງອີ. ນ້ອງອູ. ເດ້ ພີ່ນ້ອງເອີຍ ນັ່ງຕະມຸດຕະແມັບຢູ່. ນ້າບ່າວບໍ່ໄດ້ມີຫຍັງຊື້ມາຕ້ອນເດີ ມາພາວ ແລ້ວກໍມາມື້ໜ້າຈຶ່ງຊື້ມາໃໝ່ ຊື້ມາໃຫ້. ມີແຕ່ຊິເອົາເງິນເລັກໆນ້ອຍໆໃຫ້ເຈົ້າພໍໄດ້ກິນ ຊື້ກິນ. ສະບາຍດີ. ສະບາຍດີ. ໂອ້ ສະບາຍດີ ງາມແທ້ເຮີ້ຍ. ຊື່ບໍ່? ໃຜນີ້ນະ? ບໍ່ ແກ້ວ. ບໍ່ແກ້ວ. ເຈົ້າຍັງຈື່ດີເນາະ. ຫຍັບມາພີ້ລູກ ຫຍັບມາພີ້ ເຈົ້າຜູ້ນ້ອຍ. ໂອ້ຍ ເປັນຕາແພງອີ່ຫຼີພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ໄດ້ຫຍັງກິນ? ອ້ອຍ. ຮະ? ອ້ອຍ. ກິນອ້ອຍ. ເອົ້າ ກິນເຂົ້າກັບອ້ອຍ. ຮະ? ບໍ່ລູກ ເຈົ້າກິນເຂົ້າກັບອ້ອຍບໍ່? ກິນເຂົ້າກັບຍອດອ້ອຍ ແກງ. ໂອ້ ແກງຍອດອ້ອຍ. ໂດຍ ດວງມັນອ່ອນ. ໄປເອົາຢູ່ໃສ? ສວນອ້ອຍ. ໂອ້ ເຂົາບໍ່ຮ້າຍບໍ່? ບໍ່ ອ້ອຍຕໍ. ອ້ອຍຕໍ. ໂດຍ. ໂຕມັນຕໍແລ້ວເອົາໄປຫັກເອົາ. ໂດຍ. ໃຜໄປຫັກເອົາ? ໃຜ? ເຂົາຊຸມແມ່. ຊຸມແມ່. ໂດຍ. ນ້ອງອີບໍ່? ນ້ອງອີບໍ່ໄປເອົາ? ລາວບໍ່ໄດ້ໄປ. ນ້ອງອີບໍ່ໄດ້ໄປ. ໂດຍ. ນ້ອງອີບໍ່ໄດ້ໄປຂຸດກະປູບໍ່ລູກ? ບໍ່. ບໍ່ໄດ້ໄປຂຸດ. ໄດ້ໄປຂຸດ. ຢູ່ນີ້ກ່ອນເດີ ແປັບໜຶ່ງເດີ. ຢ່າຕີງໃດ ຢ່າຕີງ. ໄປກ່ອນ. ເອົາເງິນໃຫ້ນ້ອງໆກ່ອນພີ່ນ້ອງເອີຍເນາະ. ເປັນຈັ່ງໃດ? ນ້າບ່າວໃຫ້ຕີງກໍບໍ່ຕີງອີ່ຫຼີເນາະ. ເອີຍ ຟັງຄວາມອີ່ຫຼີ. ເອົາບໍ່ເງິນ? ຮະ? ເອົາ. ເຈົ້າຊິເອົາເທົ່າໃດລູກ? ເຈົ້າຊິເອົາເທົ່າໃດ? ຮະ? ຮະ? ເຈົ້າຊິເອົາໂຕດຽວ? ຊິເອົາໂຕດຽວເພິ່ນວ່າ. ເອົາໃບດຽວບໍ່? ຄັນໄດ້ເງິນແລ້ວຊິໄປຊື້ອີ່ຫຍັງ? ບໍ່ ຄັນໄດ້ເງິນນຳນ້າບ່າວແລ້ວຊິຊື້ອີ່ຫຍັງ? ຊື້ເຂົ້າໜົມ. ເຈົ້າກິນບໍ່ເຂົ້າໜົມນະ? ເຈົ້າ ເອົານ້ອງອີຮັບເງິນເອົາ. ມາລູກ ໂດຍ ມາ ໂອເຄ ຊື້ເຂົ້າໜົມກິນນຳກັນເດີລູກເດີ. ຄັນອອກເມືອບ້ານ ຄັນວ່າບໍ່ຊື້ເຂົ້າໜົມກະພາກັນຊື້ໝາກເຜັດແປ້ງນົວກະໄດ້ເດີ. ໂດຍ ມີແຕ່ວ່ານ້າບ່າວຊິມາອີກ ມາຢາມໃໝ່ລະຊິຊື້ເປັນເຂົ້າໜົມມາໃຫ້ ເພາະວ່າມື້ນີ້ນະ ນ້າບ່າວມັນມາພ້າວ ແລ້ວກໍເລີຍບໍ່ໄດ້ແວ່ຊື້ ຢ້ານຝົນຕົກແດ່ ນ້າບ່າວກໍຢ້ານຝົນຕົກຫັ້ນແຫຼະ ຈັກໜ້ອຍມັນຊິປຽກ ປຽກໄມ້ບໍ່ ປຽກໂທລະສັບ ຢ້ານຂີ່ລົດຈັກ ເຫັນບໍ່ລົມພາຍຸມື້ນັ້ນ ເປັນຢ້ານເນາະ ຢ້ານແດ່ເນາະລົມພາຍຸ. ເຈົ້າບໍ່ຢ້ານບໍ່ລົມພາຍຸນະ? ບໍ່ຢ້ານ. ໂອ້ ເຈົ້າຄືເກັ່ງແທ້ ເຫັນບໍ່ ກົກໄມ້ກົກຕອກມັນກໍຫັກຖິ້ມເບິດແລ້ວ ເຈົ້າຍັງບໍ່ຢ້ານຢູ່. ເຈົ້າໄປຊົນຢູ່ໃສ? ເຈົ້ານອນຫຼັບບໍ່ ພາຍຸມານະ? ຫຶ? ອອກກັນນະ. ໂອ້ຍ ພີ່ນ້ອງເອີຍເນາະ ຕາແພງ. ມື້ໃດເຈົ້າໄຖນາລະບໍ່ເຈົ້າ? ໂດຍ. ໄຖໄຮ່ໄຖນາລະຕິ? ວ່າຊິດຳມື້ອື່ນ. ຮະ? ຊິດຳມື້ອື່ນ? ໂດຍ. ມີຢູ່ບໍ່ກະ? ມີ ລົກມື້ເຊົ້ານະ. ເອົ້າ ໄ ທາງນັ້ນຄືຍັງໄຖບໍ່ແລ້ວ ມັນຊິດຳແຫຼະ. ແລ້ວແລ້ວ ທາງນາພາຍນະ ທາງ ແລ້ວລະບໍ່? ແລ້ວ ຄືຍັງໄຮ່ນາ ຄືບໍ່ເຫັນໄຖ? ຍັງໄຮ່ ມັນແຂງ ມັນແຂງລະໂຈະກ່ອນ. ໂດຍ. ນ້ອງອີດຳນາເປັນບໍ່? ບໍ່ດຳເປັນ. ບໍ່ດຳເປັນ. ໃຜດຳເປັນ? ຂ້ອຍ. ເຈົ້າ? ໂດຍ. ນ້ອງອາ ນ້ອງເຮືອຍ ນ້ອງເຮືອຍ ນ້ອງໂນຍ. ລາວ ເຈົ້າ ລາວໄຖນາ ເຖົ້າເຮືອຍ. ເຖົ້າເຮືອຍໄຖນາ. ໂດຍ. ໄຖນາເປັນ. ໂດຍ. ໂອ້ ສຸດຍອດ my god ເຈົ້າເດ້ດຳນາເປັນຕິ? ເປັນຫຍັງຄືດຳນາບໍ່ເປັນ? ຫຶ ດຳນາເປັນບໍ່? ຄັນດຳນາບໍ່ເປັນ ບໍ່ດີຊິຊື້ດີໂດ ບໍ່ໄດ້ຢາຍເດ້ ຄົນດຳນາບໍ່ເປັນ ແມ່ນບໍ່? ເອົາບໍ່? ນຳບ່າວເວົ້າຫຍອກຊື່ໆ ດຳນາບໍ່ເປັນກໍຄົນກ້າໃຫ້ເນາະ ໃຫ້ອ້າຍດຳເດີ. ຄົນກ້າເປັນຕິ? ຫິ້ວກ້າໄປ ເດັ່ນໆໆໆໆ ແລ້ວກໍໄປໃຫ້ນ້ອງອີດຳ ໂອ້ ໃຜດຳນາໄວກວ່າ? ແຂ່ງບໍ່ກັບນ້າບ່າວ ແຂ່ງບໍ່? ຂ້ອຍດຳບໍ່ໄວ. ດຳແບບໃດ? ດຳແບບໃດດຳນາ? ເອົາ ຄ່ອຍເອົາ. ໂອ້ ເອົາໃບມັນປັກລົງບໍ່? ບໍ່. ອ້າວ ເອົາຫຍັງ? ເອົາຮາກມັນ. ເອົາຮາກປັກລົງ. ໂດຍ. ເສັດ ບັດນີ້ ຫື ດຳນາບໍ່ເປັນເດ້ຂ້ອຍ. ກະດຽວວ່າເອົາຫາງມັນນີ້ປັກລົງ ບໍ່ແມ່ນຕິ? ໂດຍ. ເອົາຮາກມັນປັກ ມັນຊິບໍ່ເປື່ອຍຕາຍບໍ່? ບໍ່. ເຈົ້າເດ້ດຳນາ ເຈົ້າປັກທາງໃດກ່ອນ? ຮະ ເອົາໃບມັນລົງກ່ອນບໍ່? ຮະ ດຳບໍ່ເປັນ. ດຳບໍ່ເປັນ ເຮີ້ຍ ຄືດຳບໍ່ເປັນ. ປານນັ້ນຢາກໄດ້ເມຍ ດຳນາບໍ່ເປັນ ເອີ ເນາະ ເຖົ້າອິນເດຍ. ຊື້ເຂົ້າໜົມກິນເດີ ມື້ອື່ນເດີ. ກະຄັນບໍ່ຊື້ເຂົ້າໜົມກະຊື້ເປັບຊີເດ້ ຊື້ເປັບຊີ ແລ້ວກະດຳນາເມື່ອຍໆເນາະ ຊື້ສອງຕຸກ ໂດຍ ແລ້ວກະມີນ້ຳແຂງມາເຢັນໃສ່ກັນ. ໂອ້ ຊື່ນໃຈເດ້ ມີແຮງເຮັດວຽກເນາະ. ເຮັດເນາະ ກະລົງດຳອີກ ຈິບໆ ພະຍາກະຂຶ້ນເຢັນກິນເທື່ອລະໜ້ອຍ. ບໍ່ແມ່ນຊິຍົກເປັນຕຸກ ຄົນລະຕຸກ ໂອ້ຍ ມັນກະບໍ່ມີເງິນຊື້ແມ່ນບໍ່? ເອີ ບໍ່ມີເງິນຊື້ ຊິເຮັດຈັ່ງໃດບັດນີ້? ນັ່ງໄຫ້ ນອນໄຫ້ແຫຼະ. ພໍດີນ້ອງອາ ນ້ອງອານີ້ ໄປຫາກິນຄືຢູ່ເຈົ້ານະ ໄປຫາຂຸດກະປູ ປົ່ນໃຫ້ສູ່ອ້າຍກິນ ອ້າຍນະດຳນາແມ່ນບໍ່? ໄດ້ບໍ່? ເບິ່ງ ໃຜປູກສາລີນະ ຄືງາມແທ້. ພີ່ອ້າຍ. ມື້ໃດຊິໄດ້ກິນ? ບໍ່ຮູ້. ມັນຄືແດງ ມັນຄືແດງແທ້ ເບາະ. ເຈົ້າເຮັດຖຽງນະ ງົບມາແຕ່ໃສ? ງົບທາງບ່າວບີບໍ? ບ່າວບີ. ໂອ້ ງົບບ່າວບີ. ໂດຍ. ເທົ່າໃດນະເຮັດນະ? ຈັກອັນ. ສັງກະສີນະ ສັງກະສີເພິ່ນຊື້ມາບໍ? ເພິ່ນເອົາເງິນໃຫ້ແມ່ແລ້ວ ລົງໄປຊື້ເອົາ. ອໍ ເພິ່ນເອົາເງິນ ລົງໄປຊື້ເອງ. ໂດຍໆ ແຕ່ວ່າເຮືອນນີ້ຍັງເນາະ. ໂດຍ. ຍັງບໍ່ທັນມີງົບອີ່ຫຍັງ. ເອີ ສູງໂພດ ເຮັດຖຽງ ຂ້ອຍລະຢ້ານຢູ່. ໂທລະສັບໃຜວະ? ພີ່ນ້ອງເອີຍ ຢູ່ຕະມຸຕະມິແບບນີ້. ກິນເຂົ້າກັບຫຍັງມື້ນີ້? ຖາມຄືນນີ້ໄດ໋ນີ້. ກິນເຂົ້າກັບອ້ອຍ. ແຊບບໍ່? ແຊບ. ນ້ຳບ່າວບໍ່ເຄີຍກິນໃດ໋. ເບາະ ກິນເຂົ້າພ້ອມກັນຢູ່ບໍ່? ເຈົ້າກິນເຂົ້າ ພ້ອມກັນ. ພ້ອມໝົດທຸກຜູ້ທຸກຄົນ. ໂດຍ. ມາເດີ ກິນເຂົ້ານຳກັນເດີເນາະ. ໂດຍ. ກິນແລ້ວກະ ໃຜກິນເຂົ້າຫຼາຍກວ່າໝູ່? ເຈົ້າຮູ້ບໍ່? ຜູ້ໃດກິນເຂົ້າຫຼາຍກວ່າໝູ່? ບໍ່ຮູ້. ເຈົ້າຄືບໍ່ສັງເກດແທ້ລູກ? ຂ້ອຍຢ້ານເຈົ້າແຫຼະກິນເຂົ້າຫຼາຍກວ່າໝູ່ເອີຍ ເນາະ. ແມ່ເຈົ້າໄປໄທແລ້ວບໍ່? ຮະ? ຍັງ. ຍັງ. ໃຫ້ ຫ້ເພິ່ນໄປບໍ່ ຫຼືບໍ່ໃຫ້ໄປ? ໂດຍ. ບໍ່ໃຫ້ໄປຕິ? ໂດຍ. ເຈົ້ານອນກອດແມ່ຢູ່ບໍ່? ຮະ? ບໍ່. ບໍ່. ແມ່ບໍ່ໃຫ້ກອດບໍ່? ໃຜລະນອນນຳແມ່? ເຈົ້າບໍ່? ເຖົ້າອາ. ເຖົ້າອາ. ຜູ້ໃດເຖົ້າອາ? ເອີ ກີ້ນີ້ບໍ່ໄດ໋. ເຖົ້າອາຜູ້ດຽວບໍ່? ໂດຍ. ໂອ້ຍ ນ້ອງຊິຍ່ຽວໃສ່ບ່ອນ ບໍ່ໄດ້ຍ່ຽວຕິ? ຫຶ? ທີນີ້ເຮັດກະບໍ່ມີອັນນັ້ນ ບໍ່ມີຫົວ ງົວບໍ່ຂຶ້ນຕິ? ບໍ່. ຢູ່ຕະມຸດຕະມິ ເປັນແນວໃດຊິໄດ້ອັນນ່າ ສັງກະສີຊິມາມຸງເຮືອນເຮົານີ້ ແລ້ວກະເຖິງດິນບລັອກດິນຈີເດຍັງບໍ່ມີ ເຮັດຈັ່ງໃດບັດນີ້? ອາເອີຍ ແນວໃດຊິໄດ້ສັງກະສີມາມຸງເຮືອນເຈົ້າ? ບໍ່ຫຳ? ບອກມັນ. ບໍ່ຮູ້. ໄປບໍ່? ຂ້ອຍຊິພາເຈົ້າໄປຮັບຈ້າງ ໄປແບກເຫຼັກຢູ່ ໄປແບກປູນຢູ່ດົງເຫັນ ໄປບໍ່? ໄດ້ເງິນແລ້ວກໍມາຊື້ສັງກະສີ ໄປບໍ່? ຂ້ອຍເອົາເຈົ້າຜູ້ດຽວໄດ້ໄປໄດ໋ ເຈົ້າຊິໄປນຳຂ້ອຍບໍ່? ຮະ? ຮຶ ຢ່າແລ້ວ ບໍ່ໄດ້ແລ້ວບັດນີ້. ໄດ້ກໍສູ້ໆເດີ ດຽວກະໄດ້ຢູ່ດອກ. ຄັນມີຜູ້ໃຫຍ່ໃຈບຸນເພິ່ນກະເບິ່ງຢູ່ ກະເພິ່ນຊິຊ່ອຍຢູ່ຕິເນາະ. ມາຮອດຂັ້ນນີ້ແຫຼະ ເພິ່ນກະບໍ່ປະບໍ່ຖິ້ມຕິ ເຈົ້າກໍໄດ້ເນາະ. ຫ້ອງນ້ຳໃຊ້ສະດວກຢູ່ຕິ? ເຂົ້າຕິຫ້ອງນ້ຳນະ? ເຂົ້າ. ເຂົ້າໝົດທຸກຄົນບໍ່? ເຂົ້າ ບໍ່ລະ ແຕ່ລະຄົນ. ລະຫວ່າງກາງຄືນເດ ກາງຄືນ ສົມມຸດວ່າຕອນເດິກເດ ເຈັບທ້ອງເດ? ລົງໄປຂີ້ນຳນະ. ເທີໄຮ່ນາພຸ້ນ? ໂດຍ. ບໍ່ກ້າມາພີ້? ບໍ່ກ້າ. ໂອ້ ຕ້ອງໄດ້ປຸກແຫຼະເນາະ. ແຮ່ງໃກ້ພາສາແທ້ເວີຍ ຢ້ານເນາະ ຢ້ານບໍ່? ເຈົ້າຢ້ານບໍ່? ເຈົ້ານີ້ຄືຊິບໍ່ຢ້ານເນາະ. ເຈົ້າບໍ່ຢ້ານບໍ່ອາ? ບໍ່ອາ ບໍ່ຢ້ານເນາະ. ເອົາ ເທົ່ານີ້ລະເດີ ນ້າບ່າວມີແຕ່ວ່າຊິກັບກ່ອນ. ເງິນນ້າບ່າວເອົາໃຫ້ກໍມີແຕ່ວ່າຊື້ ເຈົ້າຢາກຊື້ຫຍັງກໍຊື້ເດີ ຊື້ກິນຫຍັງກໍຊື້ ມີແຕ່ນ້າບ່າວເອົາໃຫ້ ແລ້ວກໍພາກັນຊື້ກິນ ຫຍັງກໍຮັກແພງເດີ ຢ່າຜິດຖຽງກັນເທົ່ານັ້ນແຫຼະ. ໂດຍ ມີແຕ່ຮັກແພງ ຫຍັງກະອ້າຍໆເພິ່ນມາກໍເຄົາລົບນັບຖືເພິ່ນ ກະອ້າຍກໍບໍ່ໄດ້ມາດົນແລ້ວ ກະບໍ່ໄດ້ຄຽດຕິ? ບໍ່ໄດ້ລືມຕິ? ຍັງຮັກອ້າຍຢູ່ບໍ່? ບໍ່ ຍັງຮັກຍັງແພງອ້າຍຢູ່ຕິ? ໂດຍ. ເປັນຈັ່ງໃດເຖົ້າອາ ເຈົ້າຍັງຮັກອ້າຍແກ້ວຢູ່ບໍ່? ຮະ? ບໍ່. ໂດຍ. ບໍ່ຮັກແລ້ວ ຮະ? ເສ ເຖົ້າອາບໍ່ຮັກອ້າຍແກ້ວແລ້ວ ນ້ອງອູເນາະ ຕັ້ງໃຈເດີ. ໂດຍ. ສູ້ໆ ມີຫຍັງກໍສູ້ໆນຳກັນເດີ ອ້າຍກໍຍັງສູ້ໆ. ເອົາ ພີ່ນ້ອງເນາະ ຄລິບນີ້ບ່າວແກ້ວອຳລາກ່ອນເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ມີຫຍັງກໍຝາກເບິ່ງຝາກຕິດຕາມນ້ອງເພິ່ນເດີ ພີ່ນ້ອງເອີຍເນາະ. ແຕ່ວ່າການດິນບລັອກອີ່ຫຍັງກໍຍັງບໍ່ທັນມີແວວອີ່ຫຍັງ ພີ່ນ້ອງເອີຍເນາະ ກໍສັງກະສີອີ່ຫຍັງກໍຍັງບໍ່ທັນມີ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າຂາດຢ່າຈົນ ໂຊກໝານລ່ຳລວຍມາສູ່ຄູ່ສູ່ຄົນ. ໂດຍ ບາຍບາຍ ບາຍ ສະບາຍດີ. ສະບາຍດີ. ສະບາຍດີ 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 ເອີ ສະບາຍດີ.